ໃຫ້ຄ່າໄຖນາເບິ່ງດູ. ເສຍເລີຍ ໂອນມານີ້. ຕາໜ້າມີການໂອນອີກ ເດ້ ໜ່ວຍສິບ ຮ້ອຍພັນ ອີ່ຫຍັງ 3000 ກີບນີ້ 3000 ກີບ. ເອີ 3000 ບາດແລ້ວຫວາ? ຄ່າໄຖນາ 3000 ກີບ ແມ່ນນະ. ບັນຊີລາວຫຼືບັນຊີໄທເລີຍ? ໄທ. ໄປ ອັນນ້ອງເພິ່ນຊິໄປເອົາອັນນັ້ນເດີທຸກຄົນເດີເນາະ. ກະຂໍໂທດຂໍອະໄພອ້າຍໆຫຼາຍໆເດີ ຄັນວ່າມາບໍ່ເຫັນສາຍຟ້າກໍໄດ້ເນາະ. ກໍຄືເພິ່ນດຽວໄປເອົາໂທລະສັບເນາະ ເອົາໂທລະສັບຢູ່ດົງເຫັນພຸ້ນແຫຼະ ໂຕທີ່ເພິ່ນເອົາໄປແປງຫັ້ນເດ້ ແລ້ວເພິ່ນຊິໄປເອົາວ່າຊີ້ນະ. ເລີຍພໍດີບ່າວບັ້ງມາ ແລ້ວກະນ້ອງບຸນທະວີເພິ່ນວ່າພາໄປເອົາແດ່ເນາະ ບໍ່ມີຜູ້ໃດພາໄປວ່າຊີ້ນະ. ອີຫຍັງຫັ້ນນະ ຈົກໆ. ໂອ້ ມີເງິນນະມີວ່າ. ໂອ້ ເອີ ລືມໃສ່ເອງ. ຢູ່ວ່າໃສ່ວ່າ ນ້ຳມັນບໍ່ບາງເດີ ແຫຼະ. ເອົາໄວ້ດີເດີກະແຈຮະ ບໍ່ ຖືໄວ້ໂລດ. ເອົາກະແຈ ກະແຈເດ້ ເອົາໄວ້. ໂອ້ຍ ກະແຈເອົາໄວ້ດີ ກະແຈ. ສະຫວັດດີຄັບ ສະບາຍດີພີ່ໆທຸກຄົນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ປາດ ດີເນາະ ໝາກແດງ ບຸນມີ ຫິວເຂົ້າແລ້ວບໍ່ນີ້? ຜູ້ເຈົ້າໄປໃສລະ? ຫຶ? ຜູ້ເຈົ້າໄປໃສ? ອໍ ຄົນລົ້ນແຮງເດ້ທຸກຄົນ ຜູ້ເຈົ້າບໍ່ເຫັນຊ້ຳທຸກຄົນ. ໂອ້ ເພິ່ນໃຫ້ຢອກສ່ຽວເພິ່ນ. ມື້ນີ້ຫັ້ນ ບ່າວຫວ່າງໂທຫາບຸນທະວີແລ້ວວ່າ ບຸນທະວີວ່າສາຍຟ້າຢູ່ພີ້ ຢູ່ເຮືອນ. ບຸນທະວີນະໄປໄຖນາທຸກຄົນ ໄປໄຖນານຳປ້າເພິ່ນບໍ ຢູ່ອີສັງນະ ພຸ້ນ ຢູ່ທາງໂຮງງານນ້ຳຕານພຸ້ນ. ດຽວບ່າວຫວ່າງກໍຈະຂຶ້ນໄປຫາບຸນທະວີເນາະ ເພາະວ່າບໍ່ເຫັນສາຍຟ້າຢູ່ນີ້. ກະດຽວບ່າວຫວ່າງຈະໄປຖາມເພິ່ນຢູ່ທາງພຸ້ນເນາະ ວ່າເພິ່ນໄປໃສຫັ້ນນະທຸກຄົນ. ດຽວເຮົາຈຶ່ງມາເບິ່ງກັນອີກເນາະ. ໄປ ມາສາຍຟ້າ ມາຖາມເບິ່ງພໍ່ລຸງກ່ອນ ບໍ່ເຫັນຄົນຢູ່ເຮືອນເພິ່ນ. ປາດໂທ້ ເພິ່ນຢອດເອົາແລ້ວນີ້ທຸກຄົນ. ດຽວເຮົາມາຖາມເພິ່ນເບິ່ງກ່ອນເດີ. ອັນ ຖາມແດ່ ເຂົາສາຍຟ້ານີ້ເພິ່ນຢູ່ບໍ່? ຄືວ່າເຫັນຍ່າງລົງໄປໃຕ້ພຸ້ນນະ ມາພຸ້ນນະ ໃຕ້ພຸ້ນ. ອໍ ເພິ່ນໄປແຕ່ດົນເຕີບແລ້ວບໍ່? ໂອ້ ແຕ່ເຊົ້າ. ເອີ ເພິ່ນຢອດເນາະທຸກຄົນ. ນີ້ ໂທ້ ແມ່ປ້າຂອງສາຍຟ້າ. ໄປ ດຽວຈັກໜ້ອຍຖ້າເພິ່ນ ບໍ່ຮູ້ວ່າເພິ່ນຊິມາຕອນໃດແຫຼະ ເພາະວ່າມາບໍ່ເຫັນຄົນ ບໍ່ເຫັນຜູ້ໃດເລີຍພີ່ນ້ອງເອີຍ. ໂທຫາເພິ່ນບໍ່ໄດ້ເນາະ ໂທຫາສາຍຟ້າບໍ່ໄດ້. ສະບາຍດີ ແລະກະສະຫວັດດີພີ່ໆທຸກຄົນເດີຄັບ FC ນ້ອງສາຍຟ້າ ນ້ອງບຸນທະວີເນາະ. ນ້ອງບຸນທະວີນັ້ນ ເພິ່ນໄປອັນນະ ໄປໄຖນາເນາະ ແລ້ວກະສາຍຟ້າຫັ້ນເພິ່ນວ່າຢູ່ເຮືອນວ່າຊັ້ນ ບ່າວຫວ່າງກໍເລີຍເຂົ້າມາເນາະ ແຕ່ກໍບໍ່ຮູ້ວ່າເພິ່ນໄປທາງອື່ນແລ້ວ. ສາຍຟ້າ ລັອກເຮືອນເດີນະ ຄັ້ງນີ້ນີ້ລັອກແລ້ວທຸກຄົນ. ສາຍຟ້າ ແລ້ວ ແລ້ວທຸກຄົນ ບໍ່ເຫັນເພິ່ນເລີຍຊ້ຳ ອັດໄວ້ ປະຕູກໍລັອກໄວ້ເລີຍ. ໂອ້ ເພິ່ນໄປຫຼິ້ນຢູ່ໃສ ບໍ່ເຫັນຊ້ຳ. ດຽວບ່າວຫວ່າງຊິໂທຫາບຸນທະວີກ່ອນທຸກຄົນ. ບໍ່ເຫັນຊ້ຳທຸກຄົນ. ຫຼັງຈາກທີ່ໄປຖາມເພິ່ນມາແລ້ວກະສ່ອງເບິ່ງອີ່ຫຍັງກະບໍ່ເຫັນເນາະ ເພິ່ນລັອກເພິ່ນອີ່ຫຍັງໄວ້ໝົດແລ້ວທຸກຄົນ. ນີ້ປະຕູນີ້ເພິ່ນກະລັອກໄວ້ແລ້ວ ນີ້ເຫັນບໍ່? ເພິ່ນລັອກອັດໄວ້ໝົດຄັກແນ່ ແຕ່ວ່າເພິ່ນບໍ່ອັດປະຕູເນາະ ປະຕູໂຕນີ້ເພິ່ນບໍ່ອັດທຸກຄົນ. ແມວ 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 ຫິວເຂົ້າແລ້ວບໍ່ຈັກນີ້ ເຈົ້າຫິວເຂົ້າແລ້ວບໍ່? ແມວ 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 ຈ່ອຍເລີຍແມວ. ສາຍຟ້າມີຢູ່ບ້ານລະຫວານີ້ເນາະ. ຖາມເພິ່ນ ເພິ່ນວ່າຍ່າງໄປທາງພຸ້ນວ່າຊັ້ນ ຍ່າງລົງໃຕ້ພຸ້ນ ກະຊິໄປຫຼິ້ນບໍ ຫຼືວ່າຈັ່ງໃດເນາະ. ດຽວບ່າວບ່າງກະຈະລໍຖ້າອີກຈັກນິດໜຶ່ງເນາະ ຄັນວ່າບໍ່ເຫັນ ບ່າວບ່າງກະຈະໄດ້ເດີນທາງ ພໍ່ແມ່ພີ່ນ້ອງ ໄປຫານ້ອງບຸນທະວີເນາະ ກໍຄືພຸ້ນແຫຼະ ໂຮງງານນ້ຳຕານພຸ້ນແຫຼະເນາະ. ເພິ່ນບໍ່ອັດປະຕູປະຕ່າງວ່າທຸກຄົນ. ນີ້ໂຕະແບບນີ້ເນາະ ໂຕະທີ່ມັນມີ ກໍໄກ່ ຂໍໄຂ່ນະທຸກຄົນ ແລ້ວກໍມີພາສາໄທພ້ອມ ທີ່ວ່າສາມາດຮຽນອັກສອນລາວ ແລະ ອັກສອນໄທໄປພ້ອມໆກັນເລີຍເນາະ. ຖ້າຊື້ໄປໃຫ້ບຸນເພັງນີ້ໂອເຄເລີຍທຸກຄົນ. ແຕ່ວ່າບໍ່ຮູ້ວ່າເພິ່ນໄດ້ຫຼືບໍ່ເນາະ ເພາະວ່າເຫັນບ່າວນົງຊື້ມື້ວານນີ້ ບໍ່ຮູ້ວ່າເພິ່ນເອົາໄປໃຫ້ໃຜເນາະ. ແມວ ສົງໄສເພິ່ນຫິວເຂົ້າແລ້ວນີ້ ແມວ ແມວ ເນາະ ແມວ ແມວ. ຜູ້ເຈົ້າໄປໃສລະ? ຮະ ຜູ້ເຈົ້າຈະໄປໃສ? ຜູ້ເຈົ້າໄປໃສແມວ? ບຸນມີ ຜູ້ເຈົ້າໄປໃສ? ເນາະ ຜູ້ເຈົ້າເພິ່ນກໍບໍ່ຢູ່ຊ້ຳທຸກຄົນ ກໍຄືເຫັນແຕ່ໝາກແດງນີ້ແຫຼະ ຍ່າງຫຼົບໄປຫຼົບມາຢູ່. ມາກະ ໂອ້ຍ ແດດແຮງອີ່ຫຼີທຸກຄົນເອີຍ ກໍຄືແບບບ່ອນເຮົາມານະ ແຖວເລີ່ມຕັ້ງແຕ່ຫຼັກເຫຼັກມາຫາພີ້ນັ້ນຝົນບໍ່ຕົກທຸກຄົນ ແຕ່ຕັ້ງແຕ່ຫຼັກເຫຼັກໄປຫາເມືອງຊົນນະຝົນຕົກເນາະ ຝົນຕົກແລ້ວກະເຮັດໃຫ້ດິນເປື້ອນທຸກຄົນ ເຫັນບໍ່? ບ່າວບ່າງຂີ່ມາກະຖືວ່າບໍ່ປານໃດຫັ້ນນະ ຖືວ່າຝົນຕົກບໍ່ແຮງທາງພີ້ນະ. ຖ້າເປັນບ້ານບ່າວບ່າງນີ້ຝົນຕົກໂຄດແຮງເລີຍທຸກຄົນ ເນາະ ແມວ ໂອ້ ອາຫານເພິ່ນໜ້າຈະຢູ່ທາງຂ້າງໃນເນາະ ບ່າວບ່າງກໍເລີຍບໍ່ສາມາດເອົາມາເກືອໄດ້ເດີ ໂຕນີ້ເດີ ຜູ້ເຈົ້າເພິ່ນບໍ່ຢູ່ເດ້ເນາະ ເພິ່ນກໍອົດແລ້ວເພິ່ນ. ດຽວເຮົາຊິໄດ້ເບິ່ງອີກຈັກນິດໜຶ່ງເດີທຸກຄົນເດີ ອົດໃຈລໍໄປນຳກັນວ່ານ້ອງເພິ່ນຊິມາບໍ່ ຫຼືວ່າຈັ່ງໃດ. ຄັນວ່າບໍ່ເຫັນກະເດີນທາງຄືວ່າຫັ້ນແຫຼະເນາະ. ຜູ້ ໝາກແດງ ໝາກດຳມັນໄປນອນຢູ່ພຸ້ນລະ. ທາງພີ້ເຂົາເລີ່ມໄຖນາແລ້ວທຸກຄົນເອີຍ ແຕ່ຖ້າທຽບໃສ່ກັບແຖວເຂດບ້ານບ່າວບ່າງນີ້ ບໍ່ທັນໄຖເລີຍ ເພາະວ່າມັນບໍ່ທັນມີນ້ຳເດ້. ບັນຍາກາດນີ້ກໍຍັງຄັກຄືເກົ່າທຸກຄົນ. ດຽວນ້ອງບຸນທະວີເພິ່ນໂທມາແລ້ວທຸກຄົນ. ໂອ້ ຄົນເກັ່ງມາຫາໄຖໄຮ່ໄຖນາ. ມີແລ້ວບໍ່ນ້ຳກ້ອນ? ໄປຊື້ນ້ຳກ້ອນກ່ອນບໍ່? ຢູ່ໃສນາເພິ່ນ? ຢູ່ທາງຫຼັງນີ້. ຊື້ນ້ຳກ້ອນກ່ອນເນາະ. ໄປຊື້ນ້ຳກ້ອນກ່ອນ. ປິດຕິກາລົດ. ປິດບໍ່ໄດ້ເດ້ລຸ້ນນີ້. ປິດບໍ່ໄດ້ບໍ່? ໄປຊື້ຢູ່ພຸ້ນເນາະ. ໂດຍ. ໄປ. ວ່າຊິມາຊື້ນ້ຳກ້ອນ ນ້ອງບຸນທະວີວ່າຕັດຜົມມາເດີ. ສະບາຍດີນ້ອງ. ໂດຍ ສະບາຍດີ. ມາໄປຮັບຈ້າງໄຖນາ ໄດ້ເງິນຈັກແສນແລ້ວເດ້? ສອງ 2 ແສນແລ້ວ. ມາ ມັນກໍຄັກແລ້ວບາດນີ້. ມື້ນີ້ມາຢາມໃຫ້ເພິ່ນພີ່ນ້ອງ ກໍຄືເພິ່ນໄປຮັບຈ້າງໄຖນາພຸ້ນແຫຼະ ຢູ່ກັບບ່ອນເຮົາເຫັນເພິ່ນກີ້ໜຶ່ງນີ້ແຫຼະທຸກຄົນ ກໍເລີຍມາ ເພິ່ນອັນນັ້ນແລ້ວ ເພິ່ນໄຖແລ້ວແຫຼະເນາະ. ເບິ່ງແດ່ ມີແຕ່ຂີ້ດິນຂີ້ອັນນັ້ນເນາະ. ໂອ້ ເຄີຍເອົາຂຶ້ນໄປ ເພິ່ນວ່າ ໃຜວ່າບອກຄົນນີ້ຫັ້ນແຫຼະ ເຂົາບອກ ເພິ່ນໂທມາ. ແຕ່ອິດຜູ້ຍິງຮັບ ເຮົາຄິດວ່າຜູ້ສາວບຸນທະວີບໍ່ວະ? ກໍເລີຍວ່າ ກັບເມຍນະບ່າວ. ກໍເລີຍບ່າວບ່າງກະຊິຂຶ້ນມາຫາເພິ່ນ. ອັນນີ້ຄືໂຮງງານນ້ຳຕານນີ້ເນາະ. ເປັນໂຮງງານນ້ຳຕານຢູ່ທາງ ອັນນີ້ກໍວ່າເບິ່ງ ອັນນີ້ເຂົາບອກ ອັນເສື່ອງກະສີນີ້. ອັນນີ້ບໍ່? ງານເຫຼັກເນາະ. ໄປ ເຮົາໄປຕັດ ດຽວເພິ່ນມານະ. ດຽວບ່າວບ່າງຊິຖ້າຢູ່ທາງນອກເນາະ. ຈັກໜ້ອຍເພິ່ນອອກມາທຸກຄົນ ເພິ່ນອອກມາເສີມຫຼໍ່ແລ້ວ ຈຶ່ງເບິ່ງກັນວ່າເປັນຈັ່ງໃດເນາະ. ດຽວລໍຕິດຕາມເບິ່ງເດີພີ່ນ້ອງເດີ ກໍຄືຕາມຮ້ານເກົ່າຮ້ານເດີມເພິ່ນນັ້ນແຫຼະເນາະ. ເພາະວ່າຢູ່ນີ້ມັນກະໃກ້ໆກັບບ້ານເພິ່ນຢູ່ ບ້ານເພິ່ນນະຢູ່ລຸ່ມພຸ້ນ ແລ້ວກໍຂຶ້ນມາພີ້ກໍບໍ່ໄກດອກ ປະມານ 2 ຫຼັກ ປະມານ 2 ຫຼັກຮອດ. ແຕ່ວ່າເສັ້ນທາງໂຕນີ້ບໍ່ຮູ້ວ່າໄປບ້ານໃດນະ ເສັ້ນທາງໂຕນີ້. ຢ່າງຫຼໍ່ເລີຍບາດນີ້. ແລ້ວລະວັນນີ້ ເທົ່າໃດຄ່າຕັດ? 20 ພັນ ຄືຖືກເນາະ. ມາ ຢ່າງຫຼໍ່. ເອົາຊົງນີ້ເລີຍບໍ່ ໄປໄຖນາ? ຕັດຊົງຜົມໃໝ່ໄປໄຖນາ ນ້ອງບຸນທະວີວ່າ. ໄປຊື້ນ້ຳກ່ອນ ແລ້ວກໍກັບເມືອນະ. ຫຼືວ່າຢູ່ນີ້ມີບໍ່? ມີກໍມີຕິ. ເບິ່ງໄປຖາມເບິ່ງ. ເອົາຈັກຖົງໜຶ່ງກໍພໍເນາະ. ມີນ້ຳກ້ອນບໍ່? ນ້ຳແຂງ. ເອົາແດ່ຖົງໜຶ່ງ ຖົງໜຶ່ງ. ຖົງເທົ່າໃດ? ເອົາ 10 ພັນ. ຊື້ນ້ຳກ້ອນທຸກຄົນ. ອັນນີ້ນີ້ທາງຂຶ້ນໄປບ້ານໃດນີ້? ນີ້ບໍ່ ທາງເສັ້ນນີ້ ບໍ່ ທາງດຳນ້ອຍນີ້. ແມ່ນ ບ້ານນາໄລ່. ໃຊ້ຂາໄຖນາເບິ່ງດູ. ເຈ້ເລີຍ ໂອນມານີ້. ຕາໜ້າມີການໂອນອີກ ເດ້ ໜ່ວຍສິບ ຮ້ອຍພັນ ອີ່ຫຍັງ 3,000 ກີບນີ້ 3,000 ກີບ. 3,000 ບາດແລ້ວ ຄ່າໄຖນາ 3,000 ກີບ. ແມ່ນນະ ບັນຊີລາວຫຼືບັນຊີໄທເດ້? ໄທ. ລາວ ເບິ່ງເຂົ້າໃໝ່ເດີ. ໂອ້ ເຕີມເງິນສຳເລັດ ໜ່ວຍສິບ ຮ້ອຍພັນ 3,500 3,500 3,050 ບາດ. 50 ບາດບໍ່? ເຂົາກໍຫັກເອົາແລ້ວເດ້. ຫັກເອົາ 50 ເຫຼືອ 3,000. ໄຖນາ 1,500. ເຫຼືອ ອັນນີ້ແມ່ບໍ່ຝາກມາໃຫ້? ໂອ້ ຊື້ປຸ໋ຍອີກ. ໂອ້ຍ ຫຼາຍຢ່າງເລີຍ. ຄ່າປຸ໋ຍກໍເອົານຳກ່ອນ. ເອົາເງິນໄດ້ຊະ ຢູ່ເຊີອັນນີ້ ດົງເຫັນ. ວ້າ ໄກແທ້. ມີດ້ານບໍ່? ບໍ່ມີ. ຄັນມີດ້ານນະ ອາເມລິກາໄປເດ້. ຮ້ານອັນນັ້ນເດ້ ຮ້ານຫຍັງວະ ຮ້ານໄຮໂດ ເດ້ ຮ້ານຂາຍຄຳບໍ່? ບໍ່ມີອີ່ຫຼີບໍ່ດ້ານ? ບໍ່ມີ. ມີແຕ່ ຄັນມີແລ້ວພາປົບເດ້ ເພາະວ່າເຈົ້າຄືເຈົ້າຖິ່ນເດ້. ໄປທຸກຄົນ ດຽວພານ້ອງເພິ່ນໄປອັນນັ້ນກ່ອນ. ເອົານ້ຳກ້ອນສົ່ງບໍ່? ຄັນວ່າເຂົາຊິເມືອ ມາຊື້ເຂົ້າ ຍັງບໍ່ປາແດກຢູ່ເຮືອນ ເປັນຫຍັງວະ ອັນນີ້ ໂອ້ ເຢັນເດ້. ຢູ່ລຸ່ມພຸ້ນ. ເດ້ ນີ້ເຮືອນນະ. ອໍ ໄປເຮືອນເດ້ ເດ້ ເອົາ ໃຜໄດ້ເຢັນ ເບິ່ງແລ້ວ ມັນເປກ ມັນໂກນເຢັນ. ກົ້ນປຽກ ກົ້ນປຽກ ເຢັນ. ເອີຍ ກະເຮົາແນ່ວ່າ ມີແມ່ນຄົນດັງເນາະ ບໍ່ແມ່ນຄົນດັງດອກ. ແລ້ວໄຖນາ ເອົາແຫຼະ ສາຍຟ້າພຸ້ນນະ. ໂອ້ຍ ຈົນຫຼົງ. ສາຍຟ້າມາຫຼິ້ນເຮືອນອັນ ເຮືອນປ້າບໍ່? ສາຍຟ້າມາຫຼິ້ນເຮືອນປ້າ ມາແຕ່ບ້ານນີ້. ສາຍຟ້າ ຈົນມີຈື່ເນາະ ຄົນດັງ ສາຍຟ້າຄົນດັງ. ບໍ່ເອົາບໍ່ສັບ ເອົາບໍ່? ຊິໄປເອົາໂທລະສັບໃຫ້ເລີຍເດ້ນີ້. ເວົ້າເພິ່ນເວົ້າ ໄປບໍ່ລະ? ຊິໄປນຳບໍ່ ຫຼືວ່າຈັ່ງໃດ? ໄປ. ອ້າວ ໄປນຳເລີຍ. ໄປນຳບໍ່? ໄປ ເພິ່ນອັນໄຖໄຮ່ໄຖນາແລ້ວນີ້. ນະ ອໍ ນ້າບ່າວນີ້ເພິ່ນຊິໄປໄຖນາໃຫ້ເຈົ້າເລີຍບໍ່ນີ້? ບໍ່ ໃຫ້ໄປຫາຢູ່ ຢູ່ສະຫວັນໂຮງງານ. ຍັງບໍ່ທັນແລ້ວ. ແຕ່ວ່າໂຕນີ້ແລ້ວນະເນາະ. ແຕ່ວ່າເຮົານີ້ຊິໄປເລີຍບໍ່ນີ້? ຈະໄປຕັດຜົມ. ສະບາຍດີ ສະບາຍດີ. ສະບາຍດີ. ຊື້ນ້ຳກ້ອນຢູ່ເຮືອນ ຮ້ານປະພົມເຮີ້ຍ. ເດັກກໍເຮີເພິ່ນເອົາໄປກິນອັນນັ້ນເລີຍນະ ເພິ່ນຊື້ມາ ເພື່ອມາຢ້ານມັນເປື່ອຍ ເດັກເອົາໄປເຮີປ້າເລີຍ ສາຍຟ້າ ບ່າວສາຍຟ້າເພິ່ນ ມີເຫັນເພິ່ນແຕ່ດົນເດ້ພີ່ນ້ອງ ແລ້ວກໍໄດ້ມາເຫັນເພິ່ນ. ເຂົາຂີ່ທາງໜ້າເດ້. ມີລົມບໍ່ເລີຍ? ແມ່ນ ແມ່ນ. ອັນກະຕິກໂຕຂຽວນັ້ນ ຂ້ອຍຢ້ານຢູ່ເທິງ. ເອົາໄປ ເອົາຄັນໄປນຳ. ເອົາໄປໝົດຄາດໄປ ຫຼືວ່າເອົາໄປແຕ່ ເພິ່ນຊິອອກໄປໄຖນາເດ້ທຸກຄົນ. ດຽວເບິ່ງ ມາເບິ່ງລົດໄຖເພິ່ນໄຖນານີ້ ໂອ້ ຂອງໄຖຢ່າງດີຢູ່ເດ້ນີ້ເນາະ ຄູໂບຕ້າ. ແຮງຂະໜາດເດ້ນີ້. ບໍ່ໄດ້ໄປບໍ່ໄດ້. ຮະ? ເງິນເດ້ ບໍ່ເອົາໂທລະສັບ ບໍ່ເອົາແລ້ວ ບໍ່ເອົາ. ບັດນັ້ນກະອ້າຍມາສົ່ງ ອ້າຍມາສົ່ງຢູ່ນີ້ ແລ້ວເຈົ້າກໍຂັບລົດໄຖໂຕນີ້ໄປເລີຍກໍໄດ້. ບໍ່ ລາວໄປກ່ອນແລ້ວ ບໍ່ຮູ້ທາງ. ມີຮູ້ທາງໄປອີກ. ໄກເຕີບບໍ່? ເດ້ ໄປເຖົ້າ ເຂົ້າໂຮງງານນີ້ແຫຼະ ເຂົ້າໄປໃນໂຮງງານນ້ຳຕານນີ້. ຜູ້ນ້ອຍເດ້ ຮູ້ຈັກຢູ່ບໍ່ທາງໄປ? ຮູ້ຈັກ ຮູ້ຈັກ. ຄືເກົ່າແລ້ວ ຜູ້ໃຫຍ່ມີແຕ່ໄປນຳເນາະ ຂັບລົດໄຖກໍຢ້ານແຫຼະ ລົດຫຼາຍ. ໄປຊະ ຄັນຊັ້ນກະໄປດົງເຫັນກ່ອນ ຈັກໜ້ອຍຈັ່ງມາສົ່ງ ແລ້ວກະຈັ່ງໄປຕາມຫຼັງ ຄັນວ່າຊັ້ນກະ. ໄປນຳເພິ່ນບໍ່? ໄປໂລດບໍ່? ຢາກໄດ້ໂທລະສັບ ບໍ່ມີໂທລະສັບໃຊ້. ເຫງົາເລີຍເນາະ ໄປຫຼິ້ນໂທລະສັບ. ເພິ່ນຊື້ໃຫ້ກໍຮັກສາແດ່ ແມ່ວ່າ ຮັກສາດີໆແດ່ ມັນຈັ່ງໄດ້ໃຊ້ດົນ. ໝົດເວັນມັນກໍຕາຍເດ້. ອັນນີ້ຫຼິ້ນໝົດມື້ໝົດເວັນ. ເຫັນບໍ່ ເຫັນບໍ່ ແມ່ປ້າບອກ ຫຼາຍແລ້ວບໍ່ໃຫ້ເພິ່ນຊື້ໃຫ້ໄດ້. ໄປຊະ ໄປກໍເດີແມ່ປ້າເດີ. ໂດຍ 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 ຂອບໃຈ. ໂດຍ ໄປ ໄປ ອັນນ້ອງເພິ່ນຊິໄປເອົາອັນນັ້ນເດີທຸກຄົນເດີເນາະ ກະຂໍໂທດຂໍອະໄພອ້າຍໆຫຼາຍໆເດີ ຄັນວ່າມາບໍ່ເຫັນສາຍຟ້າກໍໄດ້ເນາະ ກໍຄືເພິ່ນຈະໄປເອົາໂທລະສັບເນາະ ເອົາໂທລະສັບຢູ່ດົງເຫັນພຸ້ນແຫຼະ ໂຕທີ່ເພິ່ນເອົາໄປແປງຫັ້ນເດ້ ແລ້ວເພິ່ນຊິໄປເອົາວ່າຊີ້ນະ ເລີຍພໍດີບ່າວວ່າງມາ ແລ້ວກະນ້ອງບຸນທະວີເພິ່ນວ່າພາໄປເອົາແດ່ເນາະ ບໍ່ມີຜູ້ໃດພາໄປວ່າຊີ້ນະ. ເອົ້າ ຈັ່ງໃດກະຖ້າມາບໍ່ເຫັນກະຂໍໂທດພີ່ໆທຸກຄົນເດີຄັບ. ລັອກໄວ້ໂລດຫຳ ຄັນຊິໄປນຳກໍລັອກໄວ້ເລີຍ. ໄປຄາວດຽວກໍມາດອກ ບໍ່ໄດ້ດົນ. ເພິ່ນເລີຍເດ້ ໝູ່. ອໍ ສັນຍານດີຢູ່ບໍ່? ສັນຍານເຮົາບໍ່ດີ. ໄປ ໄປ ເດ້ ເສື້ອບິນເດ້ ອ້າຍເບິ່ງແດ່. 450,000. ອີຫຍັງກໍ A07 ສີແດງ 450,000. ເອົາໄວ້ຊິ ໄປ ໄປເດີ. ໂອ້ຍ ຫົວໜ້າ ມີບໍ່? ວິ່ງ ວິ່ງ ວິ່ງ. ໃຊ້ເງິນບໍ່ ບໍ່ໄດ້ ແມ່ຝາກໃຫ້ທະຫານ. ອີຫຍັງ ອີຫຍັງຫັ້ນນະ ຈົກ ຈົກ. ໂອ້ ມີເງິນນະມີວ່າ. ໂອ້ ລືມໃສ່ເອງ. ຢູ່ໃສວະ? ນ້ຳມັນບໍ່ບາງເດີ ແຫຼະ. ເອົາໄວ້ດີເດີກະແຈຫະ ບໍ່ ຖືໄວ້ໂລດ. ເອົາກະແຈ ກະແຈເດ້ ເອົາໄວ້ ໂອ້ຍ ກະແຈເອົາໄວ້ດີ ກະແຈ. ເຈົ້າເອົາອັນນະ ເອົາໃສ່ຖົງຂ້າງນີ້ກໍໄດ້ ມັນຈັ່ງຮູ້ຈັກ. ຄັນເອົາໃສ່ຖົງຫຼັງຍາມມັນເຫ່ຍ. ກະແຈເດ້ ກະແຈກໍເອົາໃສ່ຖົງຂ້າງເດີ. ແນມ ແນມ ແນມ. ມື້ອື່ນບໍ່ດອງນະ. ຫຶ? ເຊັດບາດນີ້ ຢູ່ໃສລະບາດນີ້? ຢູ່ນາເພ. ເຮົາຊິລົງໄປຈັ່ງໃດບາດນີ້? ຖ້າເຮົາກ່ອນຊະ ດຽວເຮົາລົງໄປນຳຫຼັງ. ດອງຢູ່ໃສນະ? ດອງອັນ ເດີ ເຮົາຊິລົງໄປກັບບ່າວບາງ ເຮົາກຳລັງຖ່າຍຄລິບຢູ່. ເຮົາລົງໄປ. ໂອ້ຍ ຍາກເອົາອີກແລ້ວ. ໄປ ເວົ້າສູ່ອ້າຍຟັງແດ່ ອັນນີ້ໄປ ໄປແນວໃດ? ດອງ ອັນ ເຮົາໄປເຮັດເຮືອນເນາະ ແຕ່ແມ່ເຖົ້າລາວດອງ ລາວດອງລູກລາວ ແລ້ວໃຫ້ເຮົາລົງໄປນຳ ແລ້ວລາວເຮົາ ແລ້ວເຮົາລົງໄປ. ແລ້ວໃຫ້ອ້າຍໄປສົ່ງຢູ່ໃສລະບາດນີ້? ຄິວລົດນ້ອງເຫັນຫັ້ນແຫຼະ. ແລ້ວລາວກໍຊິໄປຖ້າລາວ. ແລ້ວເຮົາກ່ອນເດີ ຢ່າເຂົ້າເມືອເດ້ ເຮົາກໍບໍ່ຢາກມີ ເຮົາບໍ່ມີລົດລົງເດ້. ແລ້ວເຈົ້າຊິຂີ່ລົດແຕ່ຫັ້ນໄປເລີຍ? ໂດຍ ຂີ່ລົດແຕ່ຫັ້ນ ແລ້ວເຈົ້າເອົາໂທລະສັບກັບສະພາຍຂຶ້ນມາ. ດຽວເຮົາຊິເອົາເງິນ ນຳສາຍຟ້າ ຝາກໄປໃຫ້ນ້າບ່າວ. ໂດຍ ໃຫ້ເມຍລາວກໍໄດ້. ເອີ ໂອເຄ ໂອເຄ ໄປ. ສາຍຟ້າຮູ້ຈັກຕິເມຍລາວ? ຮູ້ແຫຼະ ເມຍລາວຕົວລາວບອກບໍ່ໄດ້ເຂົ້າກ້ອງຫັ້ນແຫຼະ. ເອີ ໄປເນາະ ໂອເຄເນາະ ໄປ ໄປ. ບຸນທະວີເພິ່ນກໍຊິໄປວຽກຕໍ່ເນາະ ເຮົາກໍຊິໄປສົ່ງນ້ອງເພິ່ນ. ສົມມຸດວ່າເຮົາບໍ່ໄດ້ໄປດອງມື້ອື່ນ ເຮົາຍັງຊິໄປໄຖນາແຖວບັກຕໍ ແລ້ວກະໄຖນາລຸງເຮົາອີກ. ເອີ ດອງນີ້ຢູ່ບ້ານໃດດອງນີ້? ໄກບໍ່ນາແພງ? ໄກເຕີບ. ເຂົ້າໄປທາງໃດ? ເຂົ້າໄປທາງໜອງປາກຊ່ອງຫັ້ນແຫຼະ. ເອີ ໂອເຄຊະ ໄປທຸກຄົນ. ມື້ນັ້ນປະມານ 2 ຊົ່ວໂມງ. ໄປ ດຽວເຮົາພານ້ອງເພິ່ນໄປດົງເຫັນກ່ອນ. ໄປ.